ອັນນີ້ແມ່ນໂຕເທຕອນເຊົ້ານີ້ ອັນນີ້ ໂຕນັ້ນທາໃໝ່. ກຽມສົ່ງຊຸດໜຶ່ງ. ແມ່ນ ລູກຄ້າສັ່ງມາສາມຊຸດແລ້ວທຸກຄົນເລີຍ. ອໍເດີມານີ້ນະ ກໍບໍ່ໄດ້ຫຼາຍປານໃດດອກ ເຮັດວຽກສອງສາມມື້ໄດ້ເງິນ 4-5 ລ້ານ. ໂອ້ ສີແດງເລືອດນົກເລີຍ. ຫາບໍ່ເກີທີ່ນີ້ນະ. ເກີເທນະ ເກີທາໄດ້ເດີ. ບໍ່ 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 ເກີບໍ່ເຮັດເລີຍ. ສະບາຍດີເດີທຸກຄົນ. ສະບາຍດີຕອນແລງ. ເອື້ອຍອູ້ ອ້າຍໂຕ້ຍ ຕົ້ນຕານ ອອກໄປສົ່ງເຈົ້າ ສົ່ງຕັງເນາະ. ສ່ວນມີນາຊິລົງໄປທາສີທາຢູ່ຫັ້ນສອງຊຸດ ແລ້ວກະໂຕະຕັ່ງທຸກຄົນເນາະ ຊິລົງໄປທາສີທາ ວ່າຊິລົງໄປທາສີເບິ່ງກ່ອນນະ ຟ້າບົດຝົນຊິຕົກມາແທ້ວ່າ ພາຍຸມາ ມືດຄຶ້ມເລີຍ. ພາຍຸມັດໂມແມ່ນລະ ມັດໂມ ມັດໂມ ໂມແຕງໂມ ຈານຕຸ້ຍມາ ຈານຕຸ້ຍ ໝົດລະຕິ ຮອບນີ້ນະ. ນະ ສາທຸ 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 ສະບາຍດີ ສະບາຍດີ ສາທຸຊະ. ໂຕເອີຍ ເອົາໂຕເອີຍ ຕົບຍຸງແດ່ ຕົບຍຸງ ສາທຸມາແດ່ ຕົບຍຸງແດ່ ສາທຸ ຕີຍຸງ ຕີຍຸງ ຍຸງກັດ ຍຸງກັດ ຕີຍຸງແດ່ ຕີຍຸງແດ່ລູກ ຕີຍຸງໃຫ້ຕຸກເບິ່ງແດ່ ຕີຍຸງແດ່. ບໍ່ຕ້ອງ ນີ້ບໍ່ ອໍໂຕ້ ບໍ່ຕ້ອງເອີ້ນສາວ ເອີ້ນເຖົ້າ ເຖົ້ານີ້ແຫຼະ ເອີ້ນ ໃຈໃສ່ບາດມືໂອໄທເກີພຸ້ນນະ. ຈົນລ້ຽງມັນໄວ້ ບາດ ບາດ. ອໍໂຕ້ເອີຍ ຈີຈະເດ້ ຈີຈະ ຈີຈະຊະ ເຮັດເດີ ຊົມເຊີຍ ເຮັດເດີ ຊົມເຊີຍ ບາຍບາຍ. ເຮົາພາກັນກິນເຂົ້າທຸກຄົນ ເບິ່ງຟ້າຮ້ອງຄະເລິງຄະເລິງແທ້ວະ. ພາກັນໄປສົ່ງໂຕະ ມື້ນີ້ແມ່ຊິໄປທາສີຜູ້ດຽວທາ ລູກຄ້າບອກໄປສົ່ງແຕ່ເຊົ້າພຸ້ນນະ ບໍ່ວ່າງ. ໂຕະເອີຍ ບາຍບາຍເດ້ ບາຍບາຍເດ້ ບາຍກ້ອງເອື້ອຍໜ້າເດ້ ບາຍບາຍ ບາຍກ້ອງເອື້ອຍໜ້າເດ້ ບາຍບາຍເດ້ ບາຍບາຍ. ເອົາແມ່ນຕົວຍຸງຫວາ? ບໍ່ ບໍ່ແມ່ນກັນ ບາຍບາຍ ບາຍບາຍ. ອ້າວ ບໍ່ໃສ່ໃຈເລີຍ ເມື່ອຍລະ ຢາກນອນລະ. ເມື່ອກີ້ລືມຊື້ເຄື່ອງເນາະ. ນີ້ກໍ ໄປ ມາຊື້ທຸກຄົນ ດຽວຊິເອົາມານີ້ໃຫ້ໄທເກີກິນທຸກຄົນ ຄືວ່າຫວານໆເນາະ ໝາກໝອນ ສ່ວນແມ່ຈັນ ເອົາຊິມເບິ່ງ. ງຳ ຫວານແທ້ວະ ເວລາເຮັດໜ້າຍູ້ແລ້ວ ສົ້ມແລ້ວນະ ໄປ ສົ້ມໆ ທຸກຄົນ ໝາກມັນບໍ່ສຸກນີ້ນະ ສົ້ມແຮງຫຼາຍ ມັນຕ້ອງແບບດຳໆ ຈັ່ງຫວານນະ. ສົ້ມແຮງ ຄົນເບິ່ງ ເມື່ອກີ້ຟ້າແດດແດດ ຮະ ແຊບຫວາພຸ້ນນະ. ເມື່ອກີ້ຟ້າບໍ່ແດດ ມີນາວ່າຈະຊິລົງໄປທາສີກ່ອນ ແຫ້ງຄັກລະ ທາສີງາມໆ ທຸກຄົນເນາະ ໃສ່ແດດຊີ້ນະ ປຶບ ດຶງພຸ້ນນະ ມືດຄຶ້ມເລີຍ. ພາຍຸນ້ອງມັດໂມກຳລັງຊິເຂົ້າມາລະ. ນ້ອງບົວລອຍຜ່ານໄປລະ ບັດນີ້ຊິເປັນນ້ອງມັດໂມບັດນີ້ນະ. ເອົາໄທເກີລົງມານຳ ເພາະວ່າບໍ່ມີໃຜຢູ່ທຸກຄົນເນາະ ໜ້າຈະອີກດົນເຕີບສ່ວນຊິມາ. ຖອດແບບຖອດຫຍັງອອກໝົດລະນະ ທາສີໄວ້ ແລ້ວກະແຕ້ມດອກແຕ້ມເອີຍເນາະ. ຕອນນັ້ນອັນນັ້ນເດ້ທຸກຄົນ ຍົກໄປຕາກໄວ້ ດຽວ ອູ້ ມີນາຍົກເຂົ້າບໍ່ໄຫວຕິນີ້ ເຂົ້າມາພີ້ແມ່ອ້າຍ ຢ້ານອັນນັ້ນເດ້ ຫົກເດ້. ນາຄືຊິຍົກເຂົ້າບໍ່ໄຫວດອກ ເພາະວ່າດຽວຝົນຊິຕົກມາ ຢາກເອົາເຂົ້າທຸກຄົນ ແຕ່ວ່າມັນໜັກເກີນ ຍັງໄມ່ລອດນະ. ນີ້ນາຊິມາທາສີພວກນີ້ ໂອ້ ພວກນີ້ຍັງບໍ່ຢາກແຫ້ງ ຕ້ອງພຸ້ນແຫ້ງດີນະ ນີ້ ພວກນີ້ນີ້ແຫ້ງດີ. ນາຊິມາທາສີຄັກກ່ອນເນາະ ນີ້ກໍໃສ່ໃໝ່ ດຽວຊິທາສີແດງກ່ອນ ດຽວຊິເອົາທາສີແດງຊ້ຳ. ໂອ້ ສີໜ້າຈະຢູ່ໃນເຮືອນ ດຽວໄປເອົາສີກ່ອນ. ໂຕຊຸດໜຶ່ງຊິໃສ່ສີແດງຊ້ຳ ແລ້ວກະອີກຊຸດໜຶ່ງນະຊິໃສ່ສີຂຽວມິ້ນທຸກຄົນເນາະ ສີຂຽວມິ້ນ ສີອັນນັ້ນແຫຼະ. ກໍດຽວຊິທາສີແດງກ່ອນ ສີແດງແປດໜ່ວຍ ສີແດງຊຸດໜຶ່ງ ອັນນີ້ຊຸດໜຶ່ງ. ຕອນນີ້ໄທເກີຊິໄປຕະຫຼາດປະແລ້ວເນາະ. ໄປ ດຽວມີນາໄປເອົາສີ ແລ້ວກະດຽວຊິມາເລີ່ມທາກັນທຸກຄົນ ເພາະວ່າດຽວຊິທາໃຫ້ມັນແຫ້ງ ແລ້ວກະດຽວຊິເອົາອອກໄປຕັ້ງຂາຍທຸກຄົນເນາະ. ຕອນແລງໆ ເອົາອອກໄປຕັ້ງໄວ້ຮ້ານຫັ້ນ ເພື່ອຄົນທ່ຽວໄປທ່ຽວມາ ເຂົາເຈົ້າສັ່ງຊີ້ນະ. ເອົາສີກັນ ເກືອປັດແມ່ ເກືອປັດໃຫ້ມີນາແມ່. ໄທເກີມາເຮັດວຽກຊ່ອຍທຸກຄົນ. ສະບາຍດີ ສະບາຍດີກ້ອງເລີຍແມ່ ສະບາຍດີ ສະບາຍດີ ວ່າເດີ ສະບາຍດີ ນີ້ໃຫ້ເກີດວຽກນຳ. ນີ້ເກີດເຮັດວຽກນຳມີນາ. ສະບາຍດີ ມື້ນີ້ໄຄເກີດເຮັດວຽກນຳມີນາ. ເຮັດວຽກກັນເດີ. ເກີປັດ ເກີປັດໃຫ້ມີນາ. ເອີ ປັດ. ຕົວນີ້ກໍປັດແລ້ວ. ປັດ ປັດຕົວໃໝ່ເດ້. ຕົວນີ້ກໍຍັງບໍ່ໄດ້ປັດ. ໂອ້ ສີແດງ. ສີແດງ. ເອົາສີຫຍັງມາແດ່? ສີແດງ ສີຂຽວມິ້ນ. ເບິ່ງແດ່ ຂຽວມິ້ນຍັງບໍ່ໄດ້ແກະເທື່ອ. ສີຂຽວມິ້ນຍັງບໍ່ໄດ້ແກະ. ນີ້ນາ ຄືບໍ່ມີຕັ່ງນັ່ງນະ? ມີຕັ່ງຢູ່ຫັ້ນເດ້. ເອີ ຕັ້ງ ຕັ້ງໂກະ ຕັ້ງໄປ. ດຽວຄົນທຸກຄົນ ໄປເດີ. ໄອ້ຫຍັງ ຕ້ອງຄົນເຕີບ. ຄົນ ຊີ້ນຕ້ອງປຸ້ນ. ຄວາມຈິງຕ້ອງໃຫ້ມີໂປະອີກ ຄົນເຮົາຕ້ອງເອົານ້ຳມາປຸ້ນອີກ ເພາະວ່າສີມັນຂຸ້ນເກີນ. ຕ້ອງໄດ້ໃສ່ນ້ຳປຸ້ນໜ້ອຍໜຶ່ງ ແມ່ນຫວາ? ແຕ່ວ່ານີ້ເຮົາ ເຮັດຫຍັງ? ສີເຮົາບໍ່ ເຮົາບໍ່ມີໂປະ ຖາມກ່ອນ ມັນເປັນອັນນັ້ນເດີ. ໂອ້ ສີແດງເລືອດນົກອັນນີ້. ເອະ ງາມບໍ່ເກີສີນີ້ນະ? ເກີເທນະ ເກີທາໄດ້ເດີ. ບໍ່ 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 ເກີບໍ່ເຮັດໄດ້ ເກີເຮັດບໍ່ເປັນ. ເປັນ ຈະໃຫ້ລູກຄ້າເພິ່ນບໍ່ເອົາກໍ ເອົາໄປຂາຍໂຕະ. ເອົາ ມີນາຊິຂາຍໂຕະມື້ນີ້ນະ. ມີນາຊິຂາຍໂຕະ ເອີ ເອົາໄປສົ່ງຫັ້ນເດ້ໂຕະນະ. ມັນຈະມີໂຕະເມື່ອກີ້ແລ້ວຫວາ? ໂຕະເມື່ອກີ້ ຂໍຂາຍ ຂໍ ໃຫ້ເອົາເງິນມາຊື້ຂະໜົມກ່ອນ. ມາທານີ້ລິນເດີ. ເອົາໄປປັດ ຖືອັນນີ້ມີນາເດີ ປັດຢູ່ຂ້າງລ່າງມີນາໄປ ເອົາໄປປັດຢູ່ໄກ່ສີເດີ. ໄປນັ່ງປັດເອົາ ປັດຢູ່ນີ້ຫວາ? ປັດເອົາໄກ່ສີໜ້ອຍໜຶ່ງໄດ້ ຖືກສີມັນກະເປື້ອນ ນີ້ຫວາ? ໜ້າຈະເອົານ້ຳມາໃສ່ທຸກຄົນ ຮູ້ສຶກວ່າມັນຂຸ້ນເກີນ. ມີນາກໍກະເຮັດຕັ້ງຄືກັນ. ໂອ້ຍ ເກັບລົງ. ໂອ້ ຖືກອັນນັ້ນມີນາໄດ້ ສີມີນາໄດ້ ບໍ່ປັດໄໝ? ນີ້ບໍ່ ຂີ້ຝຸ່ນຖືກສີໝົດເລີຍ ຂີ້ຝຸ່ນເຂົ້າສີໝົດເລີຍ ບໍ່ງາມບໍ່? ສີຂຸ້ນແລ້ວມັນອັນນັ້ນທຸກຄົນ ມັນຕິດແຫ້ງນະທຸກຄົນ. ສີຟ້າ ສີຟ້າທາແລ້ວ ສີຟ້າທາແລ້ວນີ້. ຄືວ່າເຮົາທາເບິດແລ້ວຫວາ? ທີ່ເຮົາໄອ້ຕາເອົາໄປສົ່ງແມ່ນບໍ່? ແມ່ນ. ແທ້ມີປຸກນ້ອຍຄົນເນາະ ເອົາກະປຸກນັ້ນມາຂຽນຫັ້ນນະ ຂຽນສອງອັນ ສອງກະປຸກເນາະ. ເຮັດຈັ່ງຊີ້ ໂອ້ ຢ່າຄວ່ຳເດ້. ໃຫ້ມັນຄວ່ຳເດີ. ເຮັດຄືນາເດີ. ນີ້ ນ້ຳອ້ອຍບັດນີ້ນະ. ນ້ຳອ້ອຍຫຍັງ ເປັນສີເລືອດ. ນີ້ນະ ຂ້ອຍເຫັນຈັນສີເລືອດ. ຈັນສີເລືອດກໍມີອີກ. ມີໂຕໜຶ່ງກໍ ທີ່ມັນເປັນສີຂຽວ ສີແດງ ແລ້ວມັນນັ້ນເລືອດມັນຕິດນຳໜຶ່ງ. ຫວາ? ເອີ ຈັນສີເລືອດຫວາ? ບໍ່ ພະຈັນປະສົມສີ. ພະຈັນປະສົມສີກໍມີ. ກິນຂະໜົມກ່ອນເດີ. ສອງລອບທຸກຄົນເນາະ ໃຫ້ສີອັນນັ້ນ. ຜູ້ຄັນຟ້າແດດທຸກຄົນ ທາແບບສີແຫ້ງມັນເຫຼື້ອມດີຫັ້ນນະ. ອັນນີ້ເຮົາທາແບບມັນບໍ່ແດດ ມັນບໍ່ປານໃດ ສີບໍ່ຄ່ອຍຢາກເຫຼື້ອມນະ ແບບແດດໆ ທາຄັກ ທາແບບຕາກແດດເລີຍຫັ້ນນະ. ແຕ່ວ່າເບິ່ງຟ້ານີ້ຄືບໍ່ເປັນໃຈຈັກນະ. ໜ້າບ້ານເຮົາຄືຂະໜົມ ຄໍເຮົາຄືເໜັງ ຄືເໜັງເດ້ ເຮົາຄືລົງ ຄືລົງເນາະ ຄືລົງກະເພາະເນາະ ມັນຈະມີທໍ່ນຳເດ້ເນາະ. ໃຊ້ສະມາທິ ໃຊ້ສະມາທິໜ້ອຍໜຶ່ງ ເພາະວ່າດຽວຊິຖືກອັນນັ້ນ ດຽວຊິຖືກກະໂຫຼ. ນີ້ ສີກໍພໍດີ. ງາມ ນາງຄົນທາບໍ່ງາມນະ ນາງຄົນທາໂອເລນະ. ຍາທາງາມບໍ່? ງາມຫວາ? ນາງຄົນທາໂອເລ. ທາຄົນທາໂອເລກໍມີ. ທາແບບໃດ? ທາແບບນີ້ນະ. ທາທີ່ລາຍຫວາ? ຄົນສີແດງ ສີເຫຼືອງ ກໍເອົາມາສົມ ເອົາມາປົນກ່ອນເລີຍ. ເອົາປົນກັນກໍໄດ້. ໃຫ້ມັນສູງພຸ້ນ. ນີ້ເນາະ ຕອນເຮົາຍັງນ້ອຍນະ ຕອນເກີດຍັງນ້ອຍນະ ມີເກີດເຄີຍລົງໄປອັນນັ້ນເລີຍເນາະ ລົງໄປບ່ອນນັ້ນນະ ລົງປັດປຸງ. ແມ່ນບໍ່? ຕອນເກີດຍັງນ້ອຍກໍເຄີຍລົງໄປເລີຍ. ໄປລວມເດີ. ເນາະ ທາສີເລີຍເນາະ. ຄືທາສີແດງເລີຍເນາະ. ແຕ່ງໂຕເກີເລີຍເນາະ. ແຕ່ງໂຕເກີຄືກໍເປັນບັກແດງເລີຍ. ແມ່ນຫວາ? ໂອ້ຍ. ນາງກໍເປັນຄົນປັດປຸງບໍ່? ໄປແລ້ວ ປັດຕົວຢູ່ເໜືອເລີຍ. ປັດຕົວທີ່ບໍ່ມີຄົນທາຫັ້ນຫວາ? ປັດຕົວມີຄົນທາ. ເອົາເຄື່ອງເຮັດວຽກຊ່ອຍເນາະ. ງາມເວີ. ງາມເກີບເລີຍ. ຜິວສີ. ໂອ້ຍ ຍ່າງກັບຍົກຄຸເລີຍທຸກຄົນເອີຍ ເພາະວ່າມັນຫຼາຍ ມັນເຕັມ ມັນໜັກໂພດ. ຕົວນີ້ທາແລ້ວ ຍັງບໍ່ຕ້ອງນີ້ ນີ້ນາງກໍທາໄວກໍ. ທາໄວໆເລີຍ. ຕົວເດີນຍັງບໍ່ທາ. ອ້າວ ລຽນເຕັມທາແລ້ວ ຍັງບໍ່ເຫັນທາເລີຍ. ທາສີ ສີທາສ້າງ ເພື່ອສ້າງທາສີເນາະນີ້. ຕົວນີ້ກໍທາ ຕົວນີ້ກໍປຸ້ນ ຕົວນີ້ກໍ ໂອເຄເອີຍ. ທາເບິດລະ. ຮະ? ມີນາເປັນສີທາສ້າງ ຫຼືວ່າສ້າງທາສີ? ທາປູສີ. ສ້າງທາສີຫວາ ສີທາສ້າງຫວາ? ສີທາສ້າງ. ສີທາສ້າງຫວາ? ແທ້. ມັນຕຽງສະໄໝແຕ່ກ່ອນຫັ້ນນະ. ໂອ້ ຝົນຊິຕົກແລ້ວ. ກໍ 11 ເລີຍ. ແມ່ນາງກໍຢາກໃຫ້ມັນເຫັນສອງນະ. ຢາກໃຫ້ມັນເຫັນເລກສອງນະ. ສອງໃສ່. ແມ່ນາງກໍເບິ່ງກະຕຸກນ້ຳ. ມີນາກໍເຫັນມີນາທາສີກໍ ນີ້. ນີ້ມີນາທາສີກ່ອນທຸກຄົນ. ປິດໃຫ້ມີນາເດ້ ປິດໜ້າຈໍ ປິດໜ້າຈໍເລີຍ ດັບເລີຍ ດັບເລີຍ. ດັບເລີຍຫວາ? ຕັດພາບມາມື້ນີ້ທຸກຄົນເອີຍ ວານນີ້ແບັດໂທລະສັບໝົດ. ໄທເກີມາຢູ່ເປັນໝູ່ແທ້ວ່າມື້ວານນີ້ ພາກັນໄປສົ່ງຕູ້ວານນີ້. ຮະ? ໄທເກີມາທາສີຊ່ອຍ. ເຮັດເກີບ. ເອີ ມື້ວານນີ້ເຮັດເກີບທາສີສວຍ. ມື້ວານນີ້ຕອນແລງຫັ້ນເດ້. ຕອນໃດວະ? ເອົາ ຕອນມາຕັດຜົມເລີຍ. ເອົາ ໄອ້ເຕີຍຄືວ່າເຫັນຢູ່ນະ. ໄອ້ເຕີຍ. ຮະ? ເອີ ເຫັນ ເຫັນ ເຫັນເປັບຊີນະ. ອີ່ມນຳໄປກິນນ້ຳ ໂຕຫາຈອກກິນແລ້ວ ຄືວ່າແຊບເຂົ້າ ແຊບເຂົ້າ ນ້ຳລາກໍໄດ້. ໂອ້ ຝົນຄືຊິຕົກອີກແຫຼະ. ປະສົມປູນໃໝ່ທຸກຄົນ ກໍບັກໃຫຍ່ ເປົາໜຶ່ງເນາະ. ອັນນີ້ແມ່ນໂຕເທຕອນເຊົ້ານີ້ ອັນນີ້ ໂຕນັ້ນທາໃໝ່ ກຽມສົ່ງຊຸດໜຶ່ງ. ແມ່ນ ລູກຄ້າສັ່ງມາສາມຊຸດແລ້ວທຸກຄົນເລີຍ. ອໍເດີມານີ້ນະ ກໍບໍ່ໄດ້ຫຼາຍປານໃດດອກ ເຮັດວຽກສອງສາມມື້ໄດ້ເງິນ 4-5 ລ້ານເລີຍ. ພໍຢູ່ພໍກິນວ່າຕິ. ຫາຈະໄດ້ນະເຕີເນາະ. ຫາຢູ່ນີ້ແຫຼະໄດ້ນະ. ໂອ້ ບໍ່ແມ່ນລືມແຕ້ມດອກຈຳປາດອງນັ້ນ. ຕາຫົວ. ເອີ ຖ້າຂະໜາດເຈົ້າຂອງເຮືອນມາເດ້. ເຈົ້າຂອງເຮືອນກຳລັງໄປຫາເງິນຢູ່. ເຈົ້າຂອງເຮືອນກຳລັງໄປຫາເງິນຊື້ໂຕະຢູ່. ສົມປູນ ເອົາໄປວາງໄວ້ໂລດນະ. ເອົາວາງໄວ້ແລ້ວໂທຫາວ່າໂອນເງິນໃຫ້ແດ່ ຊິວ່າ ໂຕະເອື້ອຍເບິດແລ້ວ. ເງິນເອື້ອຍໝົດແລ້ວນະ ເອີ ກໍຍັງບໍ່ເອົາເທື່ອເດີ. ຄົນລູກຄ້າມັກແຕ່ສີຟ້າເນາະ. ງາມດີ. ສັ່ງມາມັກແຕ່ສີຟ້າທຸກຄົນ ສາມສີ່ຊຸດ ໄປສົ່ງທຳອິດກໍສີຟ້າ ສັ່ງມາອີກສາມຊຸດກໍເອົາສີຟ້າອີກ ແລ້ວກໍເອົາໜ້າລາຍດຽວກັນອີກ. ໄດ້ໄປຊື້ກະໂຫຼໜ້າອັນນັ້ນມາອີກເນາະ. ໂຕໄປຊື້ມາມື້ເຊົ້ານີ້ ເອົາລົງວາງໄວ້ຊະ ພຸ້ນຫວາ ສອງແກັດຫວາ. ຮະ? ກະໂຫຼຊື້ມື້ເຊົ້ານີ້ ສີ່ແກັດ ສອງຊຸດເດ້. ເອົາຄືນແຕ່ສອງ ພວກນີ້ບໍ່ເອົາໄປ ຊິພໍຊິ ນັ້ນຫວາ. ເທຊ້ຳແດ່ທຸກຄົນ ໂຕນີ້ເທມື້ເຊົ້າຄ່ອຍແກະ. ອຸ້ຍ ຫາຍ ແດດບົນອີກແລ້ວເນາະ ຄືຝົນຊິຕົກອີກແລ້ວ ຄືມື້ວານນີ້ເລີຍເນາະ. ງ່າຍ ໂຕບັດທີສອງສະບາຍ. ບໍ່ຕິດແມ່ນບໍ່? ແທ້ເຮົາອັນນັ້ນຫຼາຍເທື່ອເດ້ ສອງວ່າສາມເທື່ອຫວາ ສອງຫວາ. ໃຫ້ເທື່ອວິດມັນຊິຕິດເນາະ. ແດດມັນເດ້ ແກະງ່າຍແລ້ວ. ມາມື້ເຊົ້ານີ້ກໍທາສີໃໝ່ທຸກຄົນ ມີນາທາສີໃໝ່. ວານນີ້ທາໄດ້ແຕ່ສີແດງເນາະ. ເພິ່ນກໍໝົດວຽກກັບເພິ່ນເດ້. ທາອັນນັ້ນເດ້ ຊິບໍ່ແຫ້ງງ່າຍຕິເນາະ ຕັ້ງອັນເນາະ. ບໍ່ແຫ້ງ ເມືອເລີຍກໍໄດ້ ບໍ່ມີວຽກ. ຈະຫຼິ້ນແຕ່ມື້ອື່ນ. ເມືອແລ້ວເດີ ຍ່າງເມືອ ໄປ. ໃຫ້ເພິ່ນບໍ່ອ່ອນ ເອົາ ຄືວ່າລົດອີ່ແມ່ມາ ເອີ ອີ່ແມ່ລົດອີ່ພໍ່ໄປເນາະ. ຍ່າງລົດຫົວນະ ເພາະອີ່ພໍ່ກໍຫົວ. ແລ້ວລົດຄັນຟ້າເຮົາຄືວ່າຫົວດຸດຸ. ຕາຍ ລົດເງິນໃຫຍ່. ຄັນໃດ ຮຽບຮ້ອຍຫະ. ຮຽບຮ້ອຍຫັ້ນແຫຼະ ຫົວດຸຂະໜາດເລີຍ. ມັນລະຮຽນຕະຫຼອດເລີຍ. ເດືອນນີ້ສອງເທື່ອລະ ເດືອນນີ້ນະ ຫົວນະ. ມັນປ່ຽນແລ້ວນະ ມັນປ່ຽນຢາງນອກ ມັນຈົບເລີຍ. ຢາງນອກເຮົາຄືວ່າຫາກະປ່ຽນຢູ່ກໍໂຕນີ້. ກໍຢາງດູມ ຢາງດູມຫາກະປ່ຽນໜຶ່ງ. ປ່ຽນປີກາຍ. ເອົາປ່ຽນປີກາຍ. ມັນຊິມີສາເຫດຫຍັງຊັ້ນ ຖ້າບໍ່ແມ່ນຢາງນອກກະ ຫົວຄືຢຽບຫຍັງເລີຍເນາະ ຢຽບເຫຼັກຢຽບເອີຍຕິ. ເປັນຫຍັງ? ຮະ? ໜາວ. ກໍແບບຈະເຈັບແອວເລີຍ. ເບິ່ງ ສີ່ອັນນີ້ໄດ້ຢູ່ບໍ່ ຈັກອັນນັ້ນໜຶ່ງນີ້ ໄດ້ຢູ່ບໍ່ ຈັກ 10 ໂລ? ສີ່ອັນນີ້ຫວາ? ເອີ ສີ່ອັນນີ້ຫວາ? ເອີ ໄດ້. ປໍ ເກີນຕິບໍ່ ກະສີ່ອັນກາຍ 10 ໂລ. ຕັ້ງແບບເທໃໝ່ທຸກຄົນ. ມື້ເຊົ້ານີ້ໄດ້ອັນນີ້ຊຸດໜຶ່ງ ໄດ້ໜ້າໂຕະສອງໜ້າ ໄດ້ແບບຫັ້ນ. ເອີ ເຂົາລຽກເບິ່ງວ່າເຫັນແຕ່ສອງອັນ. ຫັ້ນແຫຼະ ເຫັນຄືວ່າຊື້ໄປແຕ່ສອງອັນ ເຫັນແຕ່ສອງອັນ. ເຮັດໜ້າໂຕນີ້ໃຫ້ລູກຄ້າທຸກຄົນ. ເທໜ້າໂຕນີ້ໃຫ້ລູກຄ້າ ລູກຄ້າສັ່ງມາເນາະ ໜ້າກະດາວ. ລາຍຍອດນິຍົມ. ລາຍຍອດນິຍົມ ນິຍົມແຮງໆ. ກະຊື່ນ ຈັບພາບມາເປັນຕາຢ້ານແທ້. ມາເດ້ ໄມ້ອອກເດ້ ມັນລົງໄປໃສ່ທຸກຢ່າງ. ເອີ ເຮັດເດ້ ມາເລີຍ ສານນີ້ລູກບອກເວົ້າເດ້ ເຮົາກໍບໍ່ຮູ້ກ່ອນ. ບໍ່ໄດ້ເຫັນເລີຍກໍ ເຫັນບໍ່? ພາກັນຢູ່ແຕ່ທາງນີ້. ອັນໃດລົ້ມ ໄມ້ລົ້ມໃສ່ບັກຢາງ ຟາກນັ້ນ ຫ້ວຍນັ້ນເລີຍ. ຢາງແກຊິໄດ້ຂີ່ແລ້ວເດ້ເນາະ ຢາງເນາະ ອີກ 3-4 ປີເນາະ. ອັນນີ້ຂ້ອຍຍັງບໍ່ເຫັນຊ້ຳໄມ້ ເຈົ້າວ່າລົ້ມ. ເອີ ເຮົາວ່າເຂົາກໍບໍ່ຮູ້ແລ້ວ ເຂົາກໍບໍ່ໄດ້ເລື່ອງ ເອົາເລື່ອງຕົ້ນໄມ້ຕົ້ນນັ້ນຄືບໍ່ເຫັນຫວາ. ໂອ້ ຕົ້ນສູງໆ ຍ້ອນຫວາ. ຮະ ແມ່ນຕິ? ບໍ່ນາ ມັນຢູ່ຟາກນີ້ນາ ມັນຢູ່ຈາກນີ້ນະ. ເຈົ້າບອກວ່າອັນນ່າ ເຈົ້າຂະໜາດເຈົ້າຈີ້ ຂ້ອຍຍັງບໍ່ຮູ້ແຕ່ວ່າຕົ້ນໃດ. ຂະໜາດເຮົາໄປໂບກຕັ້ງຕະຫຼອດຍັງບໍ່ເຫັນອັນໄມ້ລົ້ມ. ເຈົ້າຕັ້ງຢູ່ໄປພຸ້ນຕິ. ເອີ ຢູ່ນີ້ຫວາ. ໄມ້ລຳນ້ອຍດອກ ເຈົ້າເຄືອຕຸ້ມຫຼາຍ. ຈັກຕົ້ນຕົ້ນຢາງເຈົ້າ? ນະ 500-600. ໂອ້ ເຫຼືອໆ ເນາະ ຄັນມັນໃຫຍ່ເນາະ. ແຮງຄິດ ຕາຍຊິໝົດແລ້ວ ມັນຈັ່ງຈັກຮ້ອຍ. ຕາຍແລ້ວຮີບແຊມຕົວະ. ແຊມມັນກໍບໍ່ໃຫຍ່ 1200,000 ຫຼາຍປີແລ້ວ 2-3 ປີແລ້ວ. ມັນເປັນແນວນັ້ນແລ້ວເນາະ. ເຫຼືອ 500 ຫວາ? ຈັກຊິເຫຼືອເທົ່າໃດບໍ່ໄດ້ເນາະ. ຕາຍຕອນແລງເດ້ວ່າ. ກໍແປະໃໝ່ທຸກຄົນ ຕົວນີ້ເປັນແບບເຮົາແກະເອງເດ້ ຕົວນີ້ນະ ນີ້ເປັນແບບທີ່ແກະເອງ. ເອີ ຕາຍຫຼາຍນະ. ສອງແບບຕົວນັ້ນແມ່ນຂອງນ້າເຂີຍແກະມາໃຫ້. ເດ້ ເວີຍ. ອັນນີ້ນະ ຕົກໄປກໍຈະໄດ້ໄປນີ້ນະ. ນີ້ແຫຼະ ໄປໄດ້ນະ ສົມມຸດມັນຊິຫັກກໍ ຖ້າມັນຊິຫັກແລ້ວ ມັນມາ ສ່ຽວເນາະ. ເອີ ສ່ຽວແລ້ວ ມັນຢູ່ນຳ ມັນຕິຢູ່ຈະຂ້າມປູນຕົວນັ້ນ. ຟ້າບຸດມາແລ້ວ ຄືຊິຝົນໆ ແຫຼະ. ກະເບື້ອງຢູ່ເທິງນີ້ບໍ່ແມ່ນນ້ອຍໆ ເປັນພັນເນາະ ໄມ້ມັນເປັນຫຍັງເນາະ ໄມ້ກໍໄມ້ຕໍອີກບາດນີ້ ຕໍກາງ ຕໍກາງ. ອີກໜ້ອຍຊິໄປແຕ້ມດອກຕົວນັ້ນໄວ້ທຸກຄົນ ລືມແຕ້ມດອກ. ໄອ້ຕຸ້ຍເທນີ້ ເອົາ ຄືເງີຂຶ້ນໄອ້ຕຸ້ຍ ແປັບໜຶ່ງ. ຢ້ານມັນຊິດັນ ລືມໃສ່ປູນທາງນີ້ນຳ. ເອົາໃສ່ນີ້ເດ້ ໃສ່ນີ້ເດ້ ມັນເບິດແລ້ວ ຊິໄປຕັກໄວ້ນີ້ນະ. ເອີ ໄດ້ຮີບຟ້າວນີ້ນະ ແຕ່ຢ້ານຊິເງືອງ ເລີຍເງືອງມັນໄວ້ກ່ອນ. ຊື່ ໂອ້ ແບບນີ້ຄັກຂະໜາດເນາະ ເບິດແຮງເລີຍ ອັນມັດແບບນີ້ ໜາເບິດ ໜາປືເລີຍ. ສອງ ສາມ ແປດ ນີ້ ແກະອອກໝົດທຸກຄົນເນາະ ແລ້ວກໍເທໃໝ່ ແຕ່ວ່າຍັງບໍ່ທັນໄດ້ຍົກເທື່ອ ເພາະວ່າມັນຍັງບໍ່ຄ່ອຍແຂງ. ດຽວແມ່ນຳໄປແຕ້ມດອກຕົວນັ້ນກ່ອນ ລືມ ເຮັດລືມວ່າ ຫາກໍຫຼຽວເຫັນ. ເທນາໂຕະຕໍ່ ໂອ້ ຊິໄດ້ຍິນສຽງເພງນີ້ທຸກຄົນເອີຍ ເປີດເພງດັງມາກ. ຈັກຄູ່ລະເພິ່ນ ຈັກຄູ່ລະ? ສີ່ຫ້າຄູ່ ໜ້ອຍເຖິງ ໃສ່ອີກຕິ? ເຖົ້າຄິດວ່າພໍລະ. ນີ້ຖ້າໂຕະນີ້ທຸກຄົນເນາະ ຊຸດນີ້ຖ້າແຕ່ລູກຄ້າມາ ເພາະວ່າລູກຄ້າເງິນຢູ່ເທິງນີ້ ແຕ່ວ່າຕອນນີ້ລູກຄ້າກຳລັງໄປຫາເງິນຢູ່ ລູກຄ້າກຳລັງຫາເງິນມາຊື້ໂຕະ. ໄດ້ຢູ່ ລ້ານ 3 ເພາະວ່າປົກກະຕິຂາຍ 1,350,000 ຄົນ ແຕ່ວ່ານີ້ເຮືອນໃກ້ໜ້າເຮືອນກັນແຫຼະ ເຮົາແບບ ເຮົາບໍ່ໄດ້ໄປສົ່ງໄກຫັ້ນນະ ຢູ່ໜ້າເຮືອນເອົາຂຶ້ນໄປແລ້ວກໍຍົກລົງ ແຕ່ວ່າຕັ້ງມັນເຮືອນກໍໂອເຄເດ້ເນາະ. ໄດ້ ຊິເຫຼືອບໍ່ນີ້ນະ? ຮະ? ເຫຼືອແທ້. ເຫຼືອນີ້ໄດ້ ເຫຼືອແທ້ ເຫຼືອຕັກອອກ ເພາະວ່າ ເຫຼືອແນ່ນອນ. ຕາຍຄືເກົ່າຕັນ ເອົາປະສົມຊາຍລະ ເອົາໄວ້ຕອນເຮັດຮ້ານ ສ່ວນມື້ອື່ນກໍບໍ່ໄດ້ເຮັດອີກ. ຊອກອັນນັ້ນໄໝເອີຍ ແກະອັນນັ້ນເດ້ ແກະບໍ່ໄດ້ເທື່ອຫວາ? ແກະບໍ່ໄດ້ຫວາ? ນີ້ ພວກນີ້ນະ ອີກສອງໜ່ວຍຫັ້ນນະ ໄດ້ຕິແກະແລ້ວກໍບໍ່ຕ້ອງຕອກມັນເອົາ ຢ່າສູ່ໄປຄົມມັນໄດ້ລະ. ແກະມາກິນທຸກຄົນເອີຍ ໝຸ່ນໄປສອງໜ່ວຍ. ເຄີຍຈົ່ງໄວ້ອັນເຮັດຮ້ານ ໜ່ວຍໜຶ່ງຕານເຮັດ ແບບເຮັດອັນນີ້ປະໄວ້ຫັ້ນນະ ປູນຕາຍ ບໍ່ເປັນເອົາເລີຍ. ແຕ່ວ່າເຮົາກໍໃສ່ປູນເພີ່ມໜ້ອຍໜຶ່ງ ມັນກໍພັດໄດ້ລະ. ເທເລີຍ ໂອ້ ແຕ່ກໍຍັງຫຼາຍເດ້ເນາະ. ເອົານ້ຳເທບໍ່ໄດ້ ແຕ່ກໍຍັງຫຼາຍຢູ່ ແບບ ມື້ນີ້ນະ ໂຕະໄດ້ສາມໜ້າທຸກຄົນ ໜຶ່ງ ສອງ ສາມ ຕັ້ງໄດ້ສອງຊຸດ ສອງຊຸດກໍເຕັມຢູ່ຫວາ? ໂຕະອີກ ຕັ້ງຢູ່ນະ ສອງຊຸດຕົວ 16 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ເອີ ພໍດີຄົບເນາະ 16 ໜ່ວຍ. ເອີ ແບບເອົາ 10 ອັນກໍເນາະ ແບບເນາະ ເພາະວ່າເອົາມາເພີ່ມມາອີກສອງອັນ ແມ່ນທຸກຄົນ ແບບ 10 ອັນ ຮອດ 16 ເລີຍນະ ກໍນີ້ ສາມ ຫົກ ເກົ້າ 12 ເອົາ ແມ່ນລະ ສາມ ຫົກ ເກົ້າ 12 16 ນັ້ນລະ 16 ໜ່ວຍ ສອງຊຸດ ເທໄປໄວ້ທຸກຄົນເນາະ ທີ່ແບບວ່າກັບເປັນມື້ພຸ້ນແຫຼະ ສຸດຊິໄດ້ອັນ ມື້ອື່ນວັນສິນ ມື້ກຳເນາະ ມີທາສີຫຍັງໄປໄວ້. ໂອ້ຍ ຍັງບໍ່ຊິມີຄົນມາເອົາສີ ຍັງບໍ່ຊິມີຄົນມາເອົາສີແດງນີ້ອອກໄປເດ້ເນາະ. ຍັງສີແດງນີ້ຊຸດໜຶ່ງ ຜູ້ໃດເຫັນກໍມາຊື້ຊ່ອຍແດ່ເດີ. ງາມໆ ນີ້ສີແດງທຸກຄົນເອີຍ. ຄັນຖ້າວ່າຍັງບໍ່ທາສີແດງ ຊິໄດ້ທາສີຟ້າໃຫ້ລູກຄ້າທຸກຄົນ ແຕ່ວ່າເຮົາທາແລ້ວມີນາແບບບໍ່ຢາກປ່ຽນໄປປ່ຽນມາຫຼາຍຫັ້ນນະ ເພາະວ່າເຮົາທາສີ ເຮົາທາເທື່ອໜຶ່ງກໍແບບ ໂຕນີ້ນີ້ສາມຮອບແລ້ວທຸກຄົນທານີ້ ເຮົາທາເທື່ອໜຶ່ງກໍແບບສອງສາມເທື່ອຊີ້ເນາະ ບໍ່ຢາກທາຫຼາຍແບບມັນເສຍດາຍນະ. ທຳອິດຄິດວ່າຊິໄດ້ທາສີໂຕນີ້ ແຕ່ວ່າບໍ່ໄດ້ທາເນາະ ເພາະວ່າ ມີນາໂບກແລ້ວປະມານ 1 ໂມງທຸກຄົນ ປະມານ 12 ໂມງ 1 ໂມງໄດ້ແມ່ນແຫຼະ ໂບກຫົວໂບກຫຍັງແລ້ວເນາະ ແລ້ວມັນກໍແບບມາຕົກມາຕອນແລງກໍບໍ່ມີແດດເລີຍຫັ້ນນະ ມັນກໍເລີຍວ່າບໍ່ແຫ້ງ ມັນບໍ່ແຫ້ງກໍເລີຍວ່າບໍ່ທັນໄດ້ທາເທື່ອເນາະ ປະໄວ້ມື້ອື່ນມື້ຮືເນາະທຸກຄົນເນາະ ມື້ທີສອງ ມື້ນີ້ງາມໆ ມີນາໂບກຄົນດຽວທຸກຄົນເນາະ ຕອນເຊົ້ານີ້ໄດ້ແປດໜ່ວຍ ເພາະວ່າມັນຍັງແຕ່ຊຸດດຽວນີ້ ໂຕນັ້ນຄິດວ່າຄັນແກະແລ້ວຄິດວ່າຊິໂບກເລີຍ ແຕ່ວ່າໜ້າຈະຍັງຂູດແກະບໍ່ໄດ້ທຸກຄົນເນາະ ເພາະວ່າມັນຍັງບໍ່ຄ່ອຍແຂງ ມັນແດດບໍ່ຄ່ອຍມີປານໃດນະ ແດດບໍ່ຄ່ອຍແຮງ ຄັນວ່າແດດແຮງໄດ້ຫຍັງ ມີນາກໍຢາກໂບກໄວ້ຢູ່ ເພາະວ່າມີນາບໍ່ຢາກປະໄວ້ຫຼາຍມື້ຫັ້ນນະ ຄັນປະໄວ້ຫຼາຍມື້ແລ້ວດຽວມັນຊິນັ້ນ. ເອົາ ອັນຕູ້ນີ້ຄືຂຶ້ນສີແດງ ແບັດໝົດແລ້ວຂຶ້ນສີແດງຫວາ? ທ່ານບອກ ບໍ່ໄດ້ເປີດກໍຂຶ້ນອີກ. ແມ່ນຫວາ? ຕົວເຮົາຕ້ອງມານີ້ຕົວນ້ອຍກ່ອນເນາະ ຕົວເອົານ້ຳເຂີນມັນບໍ່? ໃສ່ເຫຼັກໃສ່ຫຍັງພຸ້ນແຫຼະທຸກຄົນເອີຍນີ້ນະ. ໃຫ້ໜ້າໂຕະສາມ ຍັງແຕ່ຂັນເນາະ ເພາະວ່າຂັນເຮົາຍັງບໍ່ທັນໄດ້ຈອດ. ຖ້າພໍ່ສົມສັກມາຕອນແລງທຸກຄົນ ໃຫ້ພໍ່ສົມສັກຈອດໃຫ້ ເພາະວ່າໄປແບບໄປຈ້າງເຂົາເຈົ້າຈອດກໍແບບບໍ່ຄ່ອຍໝັ້ນໃຈປານໃດ ເພາະວ່າເຮົາແບບບໍ່ຕ້ອງໃຫ້ມັນເປັນຮູເລີຍທຸກຄົນເນາະ ໃຫ້ມັນແບບມິດຈິດເລີຍ ເນື່ອງຈາກວ່າເຮົາໄດ້ຂຶ້ນປູນຂຶ້ນເອີຍ ແບບບໍ່ໃຫ້ມັນຍ້ອຍມັນເຫ່ຍລົງຫັ້ນນະ ຂັນຫັ້ນນະ ຕ້ອງແບບນັ້ນເນາະນີ້ ຂັນ ເຂົາເຈົ້າເອີ້ນວ່າຂາໂຕະ ແຕ່ວ່າພວກມີນາເອີ້ນຂັນ ເປັນຂັນເປັນຫຍັງ ໜ້າໂຕະນີ້ໄດ້ສາມໜ້ານະ ໜ້າໂຕປາແມ່ນບໍ່? ໜ້າປາ ແລ້ວກໍໜ້າກ້ອນຫີນ ແລ້ວກໍໜ້າດາວຫັ້ນບໍ່? ອັນນີ້ ຕົວປາ. ໂອ້ ສະບາຍ ຕັ້ງອັນນີ້ກໍໄດ້ເນາະ. ເພິ່ນປູໃຫ້ແມ່ນອັນນັ້ນຫວາ ໜ້າດາວເດ້ແມ່ນບໍ່? ຟ້າກໍຊິທັນສົ່ງລາວຢູ່ຫວາ? ບໍ່ທັນ ມື້ນີ້ບໍ່ທັນ ມື້ຮືກໍບໍ່ທັນ ມື້ຕໍ່ໄປ ບໍ່ທັນ. ຄັນຖ້າສົມມຸດວ່າ ຄັນວ່າເທໂຕດາວນີ້ໄວ້ທັນເດ້ ມື້ຮືສົ່ງລາວຫັ້ນນະທັນ ແຕ່ວ່ານີ້ເຮົາບໍ່ໄດ້ເທ ເທໂຕດາວແຕ່ຊຸດດຽວໜຶ່ງ. ເພາະມັນເມືອພຸ້ນແຫຼະ ມື້ອີກ ມື້ວັນທີ 10 ທີ 9. ຄັນວ່າເທໄດ້ກໍແບບ ບາງທີມື້ອື່ນນີ້ຊິເທຕັ້ງໄວ້ໃຫ້ກໍໄດ້ ວ່າໄວ້ ຈຶ່ງບໍ່ເສຍເວລາ ຟ້າວເຮັດຟ້າວໄດ້ເງິນເດ້. ເທເບິ່ງເຊົ້າໆ ໜຶ່ງ ຊ່ວງເຮົາໄປກຣີດຢາງ ເຮົາໄປກຣີດຢາງແຕ່ເດິກ 6 ໂມງ 7 ໂມງ. ເທກໍຕ້ອງເທໜ້າຕູ້ຍາໜຶ່ງ ໜ້າດາວ. ຄັນບໍ່ນັ້ນກັບ ເຮົາກໍມາເທໄວ້ທາງສາວຍອດຢາງ. ເຮົາມາເທໄວ້ທາງສາວໄປຍອດຢາງ ແລ້ວກໍຈັ່ງພັກຜ່ອນ. ໂຕະ. ເຮົາໄປກຣີດຢາງມາ ເຮົາກໍມາກິນເຂົ້າ ແລ້ວເຮົາກໍເອົາມາເທໄວ້ຊີ້ນະ. ຍອດຢາງ ແລ້ວເຮົາກໍຊອກງັບ. ງັບ ເທໃຫ້ມັນໄດ້ ຄັນບໍ່ໄດ້ກໍໃຫ້ມັນໄດ້ຈັກຊຸດໜຶ່ງຫັ້ນນະ ມື້ອື່ນຫັ້ນນະ. ເບິດແລ້ວ. ແລ້ວກໍອັນ ຄັນສົມມຸດວ່າມື້ອື່ນນີ້ ຄັນວ່າມື້ອື່ນສົມມຸດເນາະ ສົມມຸດມື້ອື່ນບໍ່ເຮັດນີ້ລະແມ່ນບໍ່ໄດ້ອີກ ມື້ຮືກໍບໍ່ໄດ້ເຮັດອີກ ມື້ຕໍ່ໄປພຸ້ນຈຶ່ງໄດ້ເຮັດ ເພາະວ່າຕານຈັກເນາະ. ຈັກເນາະ ເຮົາບໍ່ໄດ້ລອຍກະທົງຈັກປີເລີຍ ຕົ້ນຕານນີ້ນະ 3 ປີເຮົາມາຢູ່ນີ້ນະ ເມົາທຸກປີເລີຍ. ຮອດຍາມລອຍກະທົງຫັ້ນນະ ນອນຢູ່ພຸ້ນ ຢູ່ບ່ອນພຸ້ນນະ ບໍ່ລຸກເລີຍນະ. ໂອ້ຍ ນອນຢູ່ບ່ອນລະຮາກພ້ອມ ຕົ້ມເຂົ້າປຽກສຸປີນະ. ທຸກໃດ ທີ່ລາຍທຸກຄົນເນາະ ລາຍເຮົາກໍມີລາຍຢູ່ ແຕ່ວ່າເຂົາເຈົ້າມັກແຕ່ລາຍອັນນີ້ນະ ນີ້ລາຍດາວນີ້ນະ. ໄປຊື້ລາຍນັ້ນ ໄປລາຍໃຫ້ ໄປຖາມທີ່ອື່ນເອົາ. ລາຍດອກລາຍດາວນີ້ ເຂົາເຈົ້າມັກແຕ່ລາຍດາວ ແລ້ວກໍມັກແຕ່ສີຟ້າຊີ້ໃດ໋. ມັນງາມ ເຮັດແລ້ວຖ່າຍຮູບໃຫ້ເຂົາໄວ້ເນາະ ໃຫ້ເຂົາເປັນທາງເລືອກ ເພາະວ່າ ຖ່າຍຮູບໄປໂພສໄປຫຍັງໄວ້. ເຫັນແຕ່ແບບນີ້ຄົບເຊັດ ເຂົາກໍຢາກໄດ້ ເພາະວ່າອັນນີ້ເຫັນເປັນແຕ່ກະໂຫຼກ ເຂົາບັດ ແມ່ນ ຈັກມັນຊິເປັນຈັ່ງໃດຊີ້ນະ. ແລ້ວນີ້ເອົາພໍ່ ມື້ອື່ນນີ້ກໍໄດ້ຫຼາຍໜ້າເດ້ ເດ້ ມື້ອື່ນເຂົາຊິທາສີໂຕນີ້ໄວ້ ທາສີແຕ້ມດອກໄວ້ ທາສີຟ້າຫັ້ນແຫຼະ ສີຟ້າຊີ້ ເພາະວ່າສີແດງຫາກະເກາະເຍາະຢູ່ນີ້ເນາະ. ແມ່ນຫວາ? ອອກໄປຫາ ຊິອອກໄປຕັ້ງຮ້ານຫວາ? ເອົາໄປຫາກັນໝົດແລ້ວເນາະ ມື້ອື່ນເນາະ ເຂົາລັກນະ. ໂອ້ຍ ລັກເລີຍບັກໜັກ ເຂົາຄືບໍ່ຍ່ອງ່າຍ. ຕົວນີ້ເສັ້ນໃຫຍ່ກວ່າຕົວນັ້ນບໍ່? ສ່ຳກັນຕິ? ໃຫຍ່ຫວາ? ອັນນີ້ໃຫຍ່ກວ່າ. ເສັ້ນເທົ່າໃດນີ້? ເທົ່າກັນ. ໂອ້ ແພງແທ້. 15. ຈັກໂມງມັນ? ບໍ່ຮູ້. ມີ 15 ມີ 18 ມີ 20 ກໍ 18,000 ເອົາຊື້ເພິ່ນເນາະ. ເສັ້ນ 18,000 ຊື້ເສັ້ນ 18 ແມ່ນແຫຼະ ເສັ້ນ 18,000 ຊື້ຢູ່ຮ້ານນັ້ນ ເສັ້ນໜຶ່ງ. ໂອ້ ຕະກີ້ເສັ້ນຈັກພັນໜຶ່ງນະ ລວດອັນນີ້ນະ. ອັນນີ້ບັກແພງ. ຕອນເຮັດກັບເບີຕິກຫັ້ນເສັ້ນຈັກພັນໜຶ່ງຫວາ? 10,000 ຫວາ 8,000 ຫວາ 10,000 ຫວາ ເຫຼັກອັນນີ້ນະ. ດຽວນີ້ແພງ ແພງ ແມ່ນຫຍັງກໍແພງເດ້ທຸກຄົນເອີຍ. ບາງຄົນກໍຕໍ່ເຮົາແທ້ວ່າ ຕ້ອງເຂົ້າໃຈເດີລູກຄ້າເດີ ຕໍ່ຫຼາຍບໍ່ໄດ້. ມາທຸກຄົນ ດຽວຈະຕານເທນີ້ ແຕ່ປານນັ້ນມີນາກໍຊິພາກັນອອກເມືອທຸກຄົນເນາະ ວ່າເລີ່ມແລງລະ. ມາ ດຽວສຳລັບຄລິບນີ້ມີນາຂໍຕົວລາໄປກ່ອນເດີ. ຈັ່ງໃດກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມ ແລະເປັນກຳລັງໃຈເຮົາເຮັດໂຕຕໍ່ໄປທຸກຄົນເນາະ. ເອົາເບິ່ງກັນວ່າຊິລຸງຢູ່ບໍ່ທຸກຄົນ. ຕອນນີ້ກໍໄລ່ໆລວມໆກໍປະມານສີ່ຊຸດເນາະ ທີ່ລູກຄ້າສັ່ງມາ. ອັນນີ້ກ່ຽວຂຶ້ນແລ້ວ ເຊັດກ່ອນເນາະ. ດຽວຂໍຕົວລາໄປກ່ອນ. ສະບາຍດີ ບາຍບາຍ.